ສະບາຍດີເນາະ ນັກຮຽນໝົດທຸກຄົນ. ມື້ນີ້ກໍມາພົບກັບນາຍຄູແກ້ວເນາະ. ມື້ນີ້ຄູແກ້ວຈະມາສອນວິຊາວິທະຍາສາດ ແລະ ສິ່ງແວດລ້ອມ, ແຕ່ວ່າເຮົາຮຽນມື້ນີ້ແມ່ນເຮົາຈະໄດ້ຮຽນທັງສອງຫ້ອງເລີຍ, ແຕ່ວ່າຫ້ອງ ປ.1/1 ຂອງເຮົາແມ່ນຈະຮຽນຊ້າກວ່າຫ້ອງ ປ.1/2 ສອງບົດແລ້ວ, ແຕ່ວ່າບໍ່ເປັນຫຍັງເນາະ, ໃຫ້ຫ້ອງ ປ.1/2 ແມ່ນຮຽນທວນຄືນເດີເຈົ້າ. ມື້ນີ້ກໍແມ່ນວັນພະຫັດ ວັນທີ 20 ເດືອນ 11 ພະຈິກ ປີ 2025 ວິຊາວິທະຍາສາດ ແລະ ສິ່ງແວດລ້ອມ ບົດທີ 13 ອາຫານເພື່ອສຸຂະພາບ. ກ່ອນເຮົາຈະມາຮຽນໜັງສືແມ່ນໃຫ້ນ້ອງໆຮຽນໝົດທຸກຄົນແມ່ນກຽມປຶ້ມຂຽນ, ປຶ້ມຕຳລາ ແລ້ວກໍສໍ້ ເພື່ອຈະມາຕິດຕາມນາຍຄູແກ້ວເດີ. ມື້ນີ້ແມ່ນເຮົາຈະເຂົ້າສູ່ໃນຂໍ້ທີ 1 ການກິນອາຫານແຕ່ລະວັນ. ແລ້ວພວກຫຼານລອງເບິ່ງວ່າ ໃນແຕ່ລະວັນຂອງຄົນເຮົານະ ແມ່ນກິນອາຫານ ແມ່ນກິນແນວໃດ ກິນເພື່ອຫຍັງເນາະ. ແລ້ວມາເບິ່ງຢູ່ໃນຮູບພາບກ່ອນ. ຮູບພາບນີ້ຈະເປັນຄອບຄົວໜຶ່ງເນາະ ທີ່ນັ່ງກິນອາຫານ. ເບິ່ງພາບ ພາເຂົ້າຂອງເຂົາເຈົ້າເປັນແນວໃດພວກຫຼານ? ມີແຕ່ອາຫານແຊບໆ ແມ່ນບໍ່? ຈະມີຜັກ ມີຊີ້ນ ມີປາ ມີໄຂ່ ແມ່ນບໍ່? ແລ້ວກໍກິນ ອັນນີ້ແມ່ນກິນອາຫານເພື່ອສຸຂະພາບ. ແລ້ວເປັນຫຍັງຄົນເຮົາຈະຕ້ອງກິນອາຫານໃນແຕ່ລະວັນ? ທຸກຄົນຮູ້ບໍ່? ຖ້າຍັງບໍ່ຮູ້ ເຮົາມາເບິ່ງຄວາມໝາຍຂອງມັນເລີຍ. ຄົນເຮົາກໍແມ່ນສິ່ງທີ່ມີຊີວິດເຊັ່ນດຽວກັບພືດ ແລະ ສັດ, ເຊິ່ງຕ້ອງໄດ້ກິນອາຫານເພື່ອໃຫ້ຮ່າງກາຍເຕີບໃຫຍ່ ແລະ ແຂງແຮງ. ແມ່ນ, ຄົນເຮົາກໍເຊັ່ນຄືກັນ, ກໍຄືກັບສັດ ຫຼືວ່າພືດແມ່ນບໍ່? ຖ້າວ່າພືດຂອງເຮົາເປັນແນວໃດ? ຖ້າວ່າເຮົາປູກມາແລ້ວ ບໍ່ຫົດນ້ຳ, ບໍ່ໃສ່ປຸ໋ຍ, ບໍ່ໃສ່ຝຸ່ນ ແລ້ວເປັນແນວໃດພວກຫຼານ? ຕົ້ນຂອງມັນກໍຈະເຕ້ຍ ແລ້ວກໍໃບຂອງມັນກໍຈະເຫຼືອງແມ່ນບໍ່? ຈະບໍ່ໄດ້ຂຽວງາມແມ່ນບໍ່? ເຊັ່ນກັບຄົນເຮົາຄືກັນ, ຖ້າວ່າຄົນເຮົາບໍ່ໄດ້ກິນນ້ຳ, ບໍ່ໄດ້ກິນເຂົ້າ ແລ້ວເປັນແນວໃດ? ຮ່າງກາຍຂອງຄົນເຮົາແມ່ນຈະຈ່ອຍເຫຼືອງ ຫຼືວ່າໂຕນ້ອຍແມ່ນບໍ່? ຕໍ່ໄປເລີຍ. ມາເບິ່ງຢູ່ໃນຂໍ້ທີ 2 ເຮົາຈະມາຮູ້ຈັກອາຫານທີ່ພວກເຮົາໄດ້ກິນແຕ່ລະຄາບ. ອາຫານທີ່ໄດ້ມາຈາກພືດມີຫຍັງແດ່ ແລະ ອາຫານທີ່ໄດ້ມາຈາກສັດມີຫຍັງແດ່. ແຕ່ວ່າເຮົາມາເບິ່ງຢູ່ໃນອາຫານທີ່ໄດ້ມາຈາກພືດກ່ອນ. ພວກຫຼານລອງເບິ່ງຢູ່ໃນຮູບພາບນີ້ວ່າ ອາຫານທີ່ໄດ້ມາຈາກພືດມີຫຍັງແດ່? ຈະມີໝາກຫຸ່ງ, ໝາກກ້ຽງ, ໝາກເລັ່ນ, ໝາກກວຍ, ມີຜັກກາດ, ມີໝາກແຕງ, ມີມັນ, ມີເຜືອກ, ມີເຂົ້າແມ່ນບໍ່? ແລະ ມາເບິ່ງຢູ່ອາຫານທີ່ໄດ້ມາຈາກສັດ. ອາຫານທີ່ໄດ້ມາຈາກສັດມີຫຍັງແດ່? ມີປາ, ມີຊີ້ນໄກ່, ມີຫຍັງແດ່? ມີຫຼາຍໆຢ່າງ ຄືມີຊີ້ນງົວ, ຊີ້ນຄວາຍແມ່ນບໍ່? ຊີ້ນໝູແມ່ນບໍ່? ອັນນີ້ແມ່ນອາຫານທີ່ໄດ້ມາຈາກສັດ. ແຕ່ວ່າກໍມີແມ່ນຫຼາຍຢ່າງ. ກໍຕໍ່ໄປມາເບິ່ງຢູ່ໃນຂໍ້ທີ 3 ເຮົາຈະມາຮຽນຮູ້ປະໂຫຍດຂອງອາຫານ. ປະໂຫຍດຂອງອາຫານ ຫຼືວ່າຄຸນປະໂຫຍດອາຫານທີ່ເຮົາກິນໃນແຕ່ລະມື້ນີ້ມີປະໂຫຍດຫຍັງແດ່? ມາເບິ່ງ. ກິນອາຫານແລ້ວຮ່າງກາຍຂອງຄົນເຮົາຈະປ່ຽນແປງແນວໃດ? ເວລາເຮົາກິນເຂົ້າ, ກິນນ້ຳ, ກິນໝາກໄມ້, ກິນອາຫານທີ່ດີຕໍ່ສຸຂະພາບ ແລະ ຮ່າງກາຍຂອງເຮົາເປັນແນວໃດ? ບາດນີ້ພວກຫຼານຈະແຂງແຮງ ຫຼືວ່າເຕີບໃຫຍ່ແມ່ນບໍ່? ຄືກັບຮູບພາບນີ້ ພັດທະນາການຂອງເດັກນ້ອຍຜູ້ໜຶ່ງແມ່ນບໍ່? ຈະເລີ່ມທຳອິດຈະນ້ອຍ ແລ້ວກໍເປັນແນວໃດ? ບາດນີ້ພັດທະນາການຂອງເຂົາເປັນແນວໃດ? ໃຫຍ່ຄືສ່ຳພວກຫຼານເລີຍແມ່ນບໍ່? ຕໍ່ໄປ ມາເບິ່ງຄວາມໝາຍຂອງ ພວກເຮົາກິນອາຫານເພື່ອໃຫ້ຮ່າງກາຍຂອງພວກເຮົາເຕີບໃຫຍ່ ແຂງແຮງ ແລະ ປ້ອງກັນບໍ່ໃຫ້ພະຍາດເຂົ້າສູ່ຮ່າງກາຍ. ແມ່ນ, ພວກເຮົາກິນອາຫານເພື່ອຫຍັງ? ກໍເພື່ອວ່າໃຫ້ຮ່າງກາຍຂອງເຮົາເຕີບໃຫຍ່ແຂງແຮງ ແລ້ວກໍບໍ່ໃຫ້ມີພະຍາດແມ່ນບໍ່? ຕໍ່ໄປມາເບິ່ງຢູ່ໃນຂໍ້ຕໍ່ໄປ. ຂໍ້ທີ 4 ແມ່ນອາຫານທີ່ດີເພື່ອການເຄື່ອນໄຫວ. ເມື່ອພວກເຮົາຫຼິ້ນກິລາດົນ ເຮົາຈະຮູ້ສຶກແນວໃດ? ພວກຫຼານ ແຕ່ລະມື້ຂອງພວກຫຼານຄືມາໂຮງຮຽນແມ່ນບໍ່? ແຕ່ລະມື້ພວກຫຼານຈະຫຼິ້ນກິດຈະກຳຫຍັງ? ຫຼິ້ນກິລາຫຍັງ? ເຕະບານບໍ່? ຕີບານບໍ່? ໂດດຢາງບໍ່? ຫຼືວ່າຫຼິ້ນໝາກຫຼຽວກວາງແມ່ນບໍ່? ແລ້ວຕອນນັ້ນຮ່າງກາຍຂອງເຮົາເປັນແນວໃດ? ພວກຫຼານຮູ້ສຶກວ່າເມື່ອຍ ແລ້ວກໍຮ້ອນແມ່ນບໍ່? ແຕ່ສິ່ງທີ່ຮ່າງກາຍຂອງເຮົາຕ້ອງການໃນເວລານັ້ນແມ່ນຕ້ອງການຫຍັງ? ຕ້ອງການນ້ຳແມ່ນບໍ່? ຕ້ອງການນ້ຳເພື່ອໃຫ້ຮ່າງກາຍຂອງເຮົາເປັນແນວໃດ? ດີຂຶ້ນ ແລ້ວກໍແຂງແຮງແມ່ນບໍ່? ເປັນແນວໃດ? ອາລົມກໍດີແມ່ນບໍ່? ຖ້າເຮົາໄດ້ກິນນ້ຳໄປແລ້ວແມ່ນບໍ່? ຄືມາເບິ່ງຄວາມໝາຍເລີຍ. ກິນອາຫານເພື່ອໃຫ້ມີພະລັງງານໃນການເຄື່ອນໄຫວ ແລະ ມີສຸຂະພາບແຂງແຮງ. ແມ່ນ, ເວລາເຮົາກິນເຂົ້າກິນນ້ຳ ຮ່າງກາຍຂອງເຮົາກໍຈະແຂງແຮງ. ເບິ່ງເວລາໃດທີ່ເຮົາບໍ່ທັນໄດ້ກິນເຂົ້າ ຫຼືວ່າບໍ່ທັນໄດ້ກິນນ້ຳ ເປັນແນວໃດ? ເມື່ອຍແມ່ນບໍ່ພວກຫຼານ? ໂອເຄ ມາເບິ່ງຂໍ້ຕໍ່ໄປ. ຂໍ້ສຸດທ້າຍເລີຍ, ກິນອາຫານຈັກຄາບເພື່ອໃຫ້ຮ່າງກາຍເຕີບໃຫຍ່ແຂງແຮງ. ພວກຫຼານວ່າແຕ່ລະມື້ພວກຫຼານໄດ້ກິນອາຫານຈັກຄາບ? ບາງຄົນກໍກິນສີ່ ກິນສາມ ກິນສອງ ກິນມື້ລະໜຶ່ງຄາບແມ່ນບໍ່? ແຕ່ວ່າສິ່ງທີ່ ສຳຄັນທີ່ສຸດແມ່ນ ຫຼືວ່າສິ່ງທີ່ຖືກຕ້ອງທີ່ສຸດແມ່ນການກິນອາຫານຈະກິນພຽງແຕ່ສາມຄາບເທົ່ານັ້ນ. ທີ່ຖືກຕ້ອງທີ່ສຸດແມ່ນບໍ່ ກໍຄືຄາບເຊົ້າ ແລ້ວກໍຄາບສວຍ ແລ້ວກໍຄາບແລງ. ມາເບິ່ງຕໍ່ໄປ ຄວາມໝາຍຂອງມັນ ແຕ່ລະມື້ພວກເຮົາຄວນໄດ້ກິນອາຫານສາມຄາບ ຄືຄາບເຊົ້າ ສວຍ ແລງ ໃນແຕ່ລະວັນ ຫຼືວ່າແຕ່ລະຄາບເນາະ ຕ້ອງກິນອາຫານໃຫ້ຖືກເວລາ ແລະ ກິນຫຼາຍຢ່າງເພື່ອໃຫ້ຮ່າງກາຍໄດ້ຮັບສານອາຫານຄົບຖ້ວນ. ອາຫານທີ່ຄວນກິນຕ້ອງສະອາດ ແລະ ປຸງແຕ່ງສຸກແມ່ນ ຄືຕົວຢ່າງຊີ້ນດິບຄືກັນ ຖ້າວ່າເຮົາບໍ່ປຸງສຸກແລ້ວກິນເຂົ້າໄປເປັນແນວໃດ? ອາດຈະເກີດເປັນມີແມ່ທ້ອງແມ່ນບໍ່? ພະຍາດຢູ່ໃນຮ່າງກາຍຂອງຄົນເຮົາ. ຜັກກໍເຊັ່ນດຽວກັນຄືກັນ ຖ້າວ່າເຮົາບໍ່ລ້າງມັນເປັນແນວໃດ? ກິນເຂົ້າໄປກໍອາດຈະເປັນມີພະຍາດຫຼາຍໆຢ່າງແມ່ນບໍ່? ສະນັ້ນເຮົາຕ້ອງກິນອາຫານທີ່ປຸງສຸກ ແລ້ວກໍສຸກດີແມ່ນບໍ່? ໂອເຄ ຕໍ່ໄປນີ້ຄູແກ້ວຂໍຝາກເປັນວຽກບ້ານໃຫ້ທັງສອງຫ້ອງເລີຍ. ຂໍ້ທີໜຶ່ງ ອາຫານທີ່ໄດ້ມາຈາກພືດມີຫຍັງແດ່? ແລະ ຂໍ້ທີສອງ ອາຫານທີ່ໄດ້ມາຈາກສັດມີຫຍັງແດ່? ອັນນີ້ໃຫ້ນ້ອງນັກຮຽນໝົດທຸກຄົນເນາະ ຕອບແລ້ວກໍອັດວິດີໂອມາ ແລ້ວກໍສົ່ງໃຫ້ນາຍຄູລົງກຸ່ມເດີ ແລ້ວຄູແກ້ວກັບຄູຕູ້ກໍຈະໄດ້ເກັບເປັນຄະແນນເນາະ ແລ້ວກໍໃຫ້ນ້ອງນັກຮຽນມາຕອບວ່າ ອາຫານທີ່ໄດ້ມາຈາກພືດ ແລະ ອາຫານທີ່ໄດ້ມາຈາກສັດມີຫຍັງແດ່ ໃຫ້ເວົ້າຫ້າຢ່າງ ຫຼືວ່າຫ້າຄຳສັບຂຶ້ນໄປ. ໂອເຄ ໃນມື້ນີ້ຄູແກ້ວກໍຈະໄດ້ແນະນຳ ຫຼືວ່າໄດ້ສອນບົດຮຽນໃຫ້ພວກຫຼານກໍໝົດສ່ຳນີ້ແລ້ວ. ຂໍໃຫ້ພວກຫຼານຕັ້ງໃຈຮຽນໜັງສື ແລ້ວກໍສົ່ງວຽກບ້ານໃຫ້ນາຍຄູເດີ. ບາຍບາຍ.